ຄັນວ່າ 70 ນີ້ແຄບໂພດບໍ່? ແຄບໂພດ ແລ້ວມັນນ້ອຍໂພດຊ່ຳນີ້. ໂອ້ ໃຊ່ນະ ຮອດໃຊ່ນະ. ໄດ້ ນີ້ ພຽງນີ້ຄື 70 ພໍດີແລ້ວ 70 ນີ້ແຫຼະ ນີ້ເນາະ ນ້ຳ 80 ປິດ ນີ້ກໍປິດ ບັດທາງນີ້ມັນໂລ່ງມາ ບັດມັນບັດຄືຈັກແນວໃດເນາະ ມັນກໍບໍ່ງາມນະ. ເອີ ປິດເບິດກໍບໍ່ຄືອີກ ປິດເບິດ ກໍເລີຍວ່າ ປິດທາງ ໄປລວມເບິດທາງແອ້ມ ທາງເປັນສັງກະສີແລ້ວວ່າ. ເອົາງ່າຍຊະ ແລ້ວຖ້າວ່າຍົກຕົວຢ່າງຄື ປ່ຽນຫຼັງຄາໃໝ່ເນາະ ແມ່ນ ແລ້ວກໍແອ້ມຝານີ້ຈົບ ພ້ອມທາສີທາຫຍັງແລ້ວຮຽບຮ້ອຍ ຄົບເບິດເລີຍນະ 15 ລ້ານເນາະ. ເອີ ທາສີ. ເອີ ເຫັນແລ້ວບັດນີ້ພີ່ນ້ອງເອີຍເນາະ. ເອົາ ກໍຖືວ່າຕັດພາບມາພົບມາເຈີກັນອີກຄືເກົ່າເດີເນາະ ອັບເດດກັນຊ່ວງຄ່ອຍຄ່ຳລົງແລງ. ມື້ເຊົ້ານີ້ກໍເປັນມື້ດີມື້ງາມມື້ຍໍ ລະຕົກຊ່ວງລົງແລງມາ ບັດນີ້ພີ່ນ້ອງເນາະ ມາອັບເດດໃຫ້ພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະ. ຖືວ່າເປັນອີກເຮືອນໜຶ່ງເນາະ ຫຼືວ່າເປັນອີກເຂດໜຶ່ງເນາະ ທີ່ກຳລັງປຸກສ້າງ ກຳລັງເລີ່ມເປັນມື້ແລກມື້ນີ້ເນາະ ພີ່ນ້ອງ ທີ່ມື້ຕັ້ງ ແລະ ຊ່າງເພິ່ນກໍໄດ້ດຳເນີນການຕໍ່ເຕີມ ເຮັດໄປຕາມຂັ້ນຕອນເນາະ. ໂອ້ຍ ພີ່ນ້ອງເນາະ ເບິ່ງຮູບຮ່າງຊົງເຮືອນຊານລານແປ້ນ ແໜ້ນໜາຖາວອນແນ່ນອນພີ່ນ້ອງເນາະ. ຄືວ່າເປັນອີກຫຼັງໜຶ່ງ ອັນນີ້ກໍເນາະ ອັນນີ້ກໍຈະເປັນໂຄງຫຼັງຄາລະລັບເນາະ ເຂົາເຈົ້າວັດໄວ້ແລ້ວນີ້ພີ່ນ້ອງເອີຍ. ໂຕມຸມທ້າຍເທິງພຸ້ນກໍຊິເປັນມຸມເຮືອນໃຫຍ່ ແລະ ຕໍ່ມານີ້ໜ້າຈະເປັນຄອນ ເຮືອນທ້າຍໃຫຍ່ກໍແມ່ນ 3 ແມັດ ແລ້ວກໍຕໍ່ຄອນອອກມານີ້ 2. ໂອ້ຍເນາະ ເອົາ ຖືວ່າເຫັນຄວາມຄືບໜ້ານຳກັນໄວພີ່ນ້ອງເອີຍເນາະ. ດີນີ້ເນາະ. ເອົາ ດຽວເຮົາເຂົ້າໄປເບິ່ງນະ. ເອົາ ມີແຕ່ວ່າເຮົາມາພູດມາຄຸຍນຳກັນອີກເນາະພີ່ນ້ອງເນາະ ສຳລັບທາງບ້ານຫຼັງນີ້ພີ່ນ້ອງ ວ່າຊິອອກແບບແບບໃດເນາະ. ບໍ່ຊຽງກໍນັ່ງລົດໄປ ແລ້ວກໍຂັບລົດໄປນີ້ກໍຄິດມີແຕ່ແບບດຽວເນາະ ເພື່ອຊິເບິ່ງໃຫ້ຊົງຊິງາມຢູ່ພີ່ນ້ອງເນາະ. ເພາະວ່ານີ້ແຫຼະພີ່ນ້ອງເອີຍ ທັງອັນ ທັງບັນໄດຂຶ້ນ ແລ້ວກໍທັງລະບຽງຂ້າງໜ້າເນາະ ຖ້າວ່າເຮົາປິດເບິດສອງຂ້າງ ບາດມັນບັດຄືບໍ່ງາມພີ່ນ້ອງເນາະ. ກໍເລີຍວ່າ ເອົາ ຈະມາພູດມາຄຸຍກັບນາຍຊ່າງ ແລ້ວກໍໃຫ້ພີ່ໃຫ້ນ້ອງອອກຄວາມຄິດເຫັນນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຄືເດີມເນາະ. ໂອ້ ຄັກອີ່ຫຼີນີ້ເນາະ ແໜ້ນອຶມທຶມເລີຍນີ້. ເອົາ ສະບາຍດີຍາມຄ່ຳຍາມແລງເດີພໍ່ເດີ. ສະບາຍດີ ສະບາຍດີ. ໂອ້ຍ ບ້າ ລ້າງໃສ່ຮຽບຮ້ອຍແລ້ວເນາະ. ໂອ້ ຄັກອີ່ຫຼີນີ້ ມື້ອື່ນນີ້ຢ້ານຊິຍົວ ມື້ອື່ນນີ້ເນາະ. ແມ່ນ ຊິຍົວໄມ້ຂາວ ໃສ່ເລີຍ ໄມ້ຂາວ ໄມ້ຂາວ ແລ້ວກໍໃສ່ແປ້ນລົມເລີຍນີ້ເນາະ. ແມ່ນ ພໍດີແລ້ວຊະເນາະ ດຽວຂຶ້ນທາງເທິງໂຕນີ້ ຫຼັງຄົງຫຼັງຄາໃຫ້ເພິ່ນຕີແບບເບິດແຫຼະ ມັນວ່າຊິແບບໃດພີ່ນ້ອງເອີຍເນາະ. ໂຕນີ້ກະຫຼັງຄົງຫຼັງຄານີ້ແບບທຳມະດາບໍ່ ຫຼືວ່າຊິເປັນອາລູຊິງ ອັນນີ້ກະເວົ້າເລື່ອງປັດໄຈແຫຼະນີ້ພີ່ນ້ອງເອີຍ. ໂຕນີ້ກະຍັງບໍ່ທັນໄດ້ສະຫຼຸບຢູ່. ພໍດີແລ້ວ ດຽວຖາມເບິ່ງທາງຊ່າງກ່ອນ. ອັນນີ້ຄືດົນວຽດ ອັນຄຽງມັນນີ້ ອັນຊຽນແລ້ວເນາະພໍ່ເນາະ. ຊຽນແລ້ວ. ໂອ້ ເຂົາຈັ່ງວ່າງາມແໜ້ນອ່ອງໆຢູ່ນີ້ເນາະ. ໂອ້ ພີ່ນ້ອງເອີຍ ນີ້ແຫຼະ ພໍດີງາມແບບກະທັດລັດເນາະ. ພໍດີງາມ ໃຫຍ່ຫຼາຍກໍ ໂອ້ ງາມແລ້ວ ບັດນີ້ແຫຼະພໍດີງາມ ນ້ອຍກໍນ້ອຍ ແໜ້ນໜານະເພິ່ນຮ້ອງນະ. ຕົງກະເລີນຮຽບຮ້ອຍແລ້ວ. ບັດນີ້ອັນເວົ້າເລື່ອງທາງບັນໄດເນາະ ຍັງຂຶ້ນທາງນີ້ຄືເກົ່າເນາະ. ແມ່ນໆ ຕໍ່ອອກມາປະມານຈັກແມັດພໍ່? ເບິ່ງເດີ ເອົາແມັດແທກເບິ່ງ. ເອົາລອງເບິ່ງຢູ່ຫະ. 50 ເຊັນນີ້ແຫຼະ. 60 ບໍ່? 80 ກະໃຫ້ມັນບິດຕົວເທິງນີ້ແຫຼະເນາະ. ແມ່ນ. ບິດໆ ຕົວຫຼັງຄານີ້ ຄັນວ່າມັນເຫຼື້ອມອອກມາຫຼາຍບັດ ມັນບໍ່ງາມເນາະ ບໍ່ງາມຫຼາຍ. ຄັນຊິເວົ້າກໍໃຫ້ຫຼັງຄາເຫຼື້ອມອອກມາໜ້ອຍໜຶ່ງ ແລ້ວຕົວນີ້ທຸບເຂົ້າໜ້ອຍໜຶ່ງນະ. ປະມານເທົ່າໃດເກາະ? 80 80 ບໍ່? ຄອນເຮົາເດ້ຊະ ຄອນກໍ 80 ບໍ່? ຊິສ່ຳກັນເລີຍ ສ່ຳກັນ. ຄັນວ່າ 70 ນີ້ແຄບໂພດບໍ່? ແຄບໂພດ ມັນນ້ອຍໂພດສ່ຳນີ້. ໂອ້ ໃຊ່ນະ ຮອດໃຊ່ນະ. ໄດ້ ນີ້ ພຽງນີ້ຄື 70 ພໍດີແລ້ວ 70 ນີ້ແຫຼະ ເນາະ ນຳ 80 80 ຍັງໃຫຍ່ໂພດ. 80 ໃຫຍ່ກວ່າສ່ຳນີ້ ໃຫຍ່. 80 ນີ້ ເບິ່ງຫັ້ນ 80 ນີ້ຍັງ ຄືວ່າຍັງໃຫຍ່ຢູ່ເນາະ. ຍັງໃຫຍ່ ເພາະວ່າເຮືອນນ້ອຍບັນໄດໃຫຍ່ບັດຄືບໍ່ນັ້ນປານໃດເນາະ. ມັນບໍ່ສົມກັບເຮືອນ. ເອົາ ປະມານ 60 ນີ້ນະ. 65 ຊະເນາະ. ແມ່ນໆໆ 65 ເອົາ 65 ຊະເນາະ ເພື່ອຄອນຕົວເທິງນີ້ເທົ່າໃດເກາະ? ຄອນ 65 ພໍດີ 70 ພໍດີເລີຍ. ຄອນນະ 70 ບໍ່? 70 ເດີ 70 ປາຍ. ພໍດີໃຫ້ມັນກວມປະມານຈັກ 5 ຫຼື 10 ກໍໄດ້ເນາະ. ແມ່ນ ໆ ສ່ຳນັ້ນແຫຼະ. ແບບວ່າໃຫ້ມັນ ບັນໄດໃຫ້ມັນນ້ອຍກວ່າຕົວເທິງນີ້ແດ່ເນາະ. ເປັນນ້ອຍເດ້. ໂດຍ ເຮືອນສ່ຳນີ້ແຫຼະ. ສົມນ້ອຍຫັ້ນແຫຼະເນາະ. ບັດເຮືອນຫຼັງຊະນີ້ເຮັດບັນໄດໃຫຍ່ ບັດມັນບໍ່ເຂົ້າກັນເດ້ເນາະ. ກໍບໍ່ງາມ. ບໍ່ຄືອີກ. ມັນບໍ່ຄືອີກເນາະ. ເນາະ ມີແຕ່ວ່າເບິ່ງ ເຮົາຊິຖາມພໍ່ຄ່າວໆໄລ່ເບິ່ງກ່ອນ ອັນວ່າ ດຽວເຮົາຊິ ອັນນີ້ກ່ອນ ປ່ອງຢ້ຽມນີ້ຊິໃຊ້ສາມປ່ອງເດີ. ສາມປ່ອງບໍ່? ປ່ອງໜຶ່ງ ທາງນີ້ບໍ່? ໜຶ່ງ ສອງ ຕົວນັ້ນ ຕົວນັ້ນ ຕົວນີ້ ຕົວນີ້ໃສ່ຕົວນີ້ ໃສ່ຕົວນີ້ ໃສ່ຕົວນີ້ ຕົວນີ້ປ່ອຍເລີຍຕົວນີ້. ແມ່ນແຫຼະ ຕົວນີ້ປ່ອຍ ເພາະວ່າມັນຂ້າງໜ້າເດ້ ເຮົາຢາກໃຫ້ມັນໂລ່ງໄປເລີຍ. ແມ່ນ ເນາະ ເນາະ ແບບນັ້ນ ຕົວນີ້ລະໃສ່ອ້ອມລູກຕິ່ງເລີຍແບບນີ້ ແມ່ນບໍ່ລູກເນາະນີ້? ໂດຍ ນີ້ອ້ອມແບບໃສ່ລູກຕິ່ງ ແບບວ່າໃສ່ລູກຕິ່ງອ້ອມ. ໃສ່ລູກຕິ່ງອ້ອມເອົາ ພຽງນີ້ລະໃສ່ລູກຕິ່ງ ເຫັນບໍ່? ໂດຍ ເຄິ່ງມານີ້ກໍໃສ່ລູກຕິ່ງ ຄ້າຍໆວ່າຄືຕົວແອວຫັ້ນແຫຼະ. ແມ່ນໆ. ຄັນໃສ່ປ່ອງຢ້ຽມກໍຊິມີ ໜຶ່ງ ສອງ ສາມ ສາມບ່ອນ ເຮົາຊິໃສ່ອັນຫ້ອງລະສອງປະຕູນະ ມັນຈະງາມພໍດີນີ້. ແລ້ວກໍກັບບ່ອງຢືນ ບ່ອງຢືນບ່ອງໜຶ່ງ ປະຕູເຮືອນໃຫຍ່ຫັ້ນ. ແມ່ນ ບ່ອນນີ້ ບ່ອງຢືນຫັ້ນ ບ່ອນຫັ້ນເນາະ ບ່ອນຫັ້ນ ກັ້ນໂລດ ກັ້ນຕົວນີ້ແຫຼະ ກັ້ນໄປຄືເຮືອນນ້ອງປູນາຫັ້ນແຫຼະ. ບ່ອນນີ້ເນາະ. ບໍ່ ບໍ່ພົ້ນເດ້ ກັ້ນທາງເຮືອນປະຕູໃຫຍ່ນະ ກັ້ນທາງຕົວນັ້ນ. ອັນລະບຽງນີ້ເອົາໄວ້ໝ່ອງກິນເຂົ້າກິນນ້ຳເລີຍຊະ ຕັດໃຫ້ມັນເປັນເຄິ່ງໃຜເຄິ່ງມັນເລີຍ. ສົມຢູ່ ໂດຍ ເຮືອນມັນມີລະບຽງແລ້ວມັນຈະງາມເດ້. ບໍ່ມີອັດມັນອື່ນ ມັນກໍຄື ໂດຍ ເຮົາເຂົ້າມັນບໍ່ຄັກ ແນ່ວ່າເຮົານັ່ງໄປນຳລົດກໍຄິດຢູ່ເດ້ ຊິອອກແນວໃດເດ້ ອອກແບບນີ້ ຄິດໄປຄິດມາຢູ່ໂລດ. ມາເຫັນແຕ່ໂຕນີ້ແລ້ວ ເຮົາກໍເລີຍມາຖາມຊຸມເຈົ້າວ່າເຫັນດີນະບໍ່ນະ. ເຮັດໃຫ້ພໍສົມຄວນເນາະ. ເພິ່ນເຮັດໃຫ້ມັນງາມ ຕອນທີແລກນະວ່າຂ້າງນີ້ວ່າຊິປິດ ນີ້ກໍປິດ ບັດທາງນີ້ມັນໂລ່ງມາ ບັດມັນບັດຄືຈັກແນວໃດເນາະ ມັນກໍບໍ່ງາມນະ. ປິດມັນກໍບໍ່ຄືອີກ ປິດບັດ ກໍເລີຍວ່າ ປິດທາງ ໃສ່ລູກຕິ່ງຕົວນີ້ ມັນໄຫຼຂຶ້ນນີ້ ແລ້ວທາງນັ້ນກໍໃສ່ລູກຕິ່ງອ້ອມມານີ້ເນາະ. ແມ່ນ ແຕ່ຄັນວ່າອະນາຄົດຂ້າງໜ້າກໍເຂົາເຈົ້າໃຫ້ເຂົາເຈົ້າຕໍ່ເສຍກໍມັນກໍເຕີບໄປນີ້ ຕໍ່ໄປໂລດນີ້ ມັນກໍບິດຢູ່ແລ້ວອັນນີ້ນະ ເກາະອອກ ເອົາເນາະ ພະຍາຍາມປົກເອົາກໍໄດ້ເນາະ ລະບຽງ ໄດ້ ຍາມມັນແດດ ຍາມຟ້າຝົນຕົກກໍເອົາຫຍັງຜ້າບັດມາປົກເອົາ ປົກເອົາ ແຕ່ວ່າຂໍໃຫ້ທາງໜ້າມັນໂລ່ງ ມັນຈັ່ງງາມ. ແມ່ນໆ ນະ ຕາມນັ້ນແລ້ວຊະເນາະ. ອອກແບບໄດ້ແລ້ວພີ່ນ້ອງ ມີແຕ່ວ່າທາງອອກ ທາງປະຕູທາງເຂົ້າກໍຊິໃຊ້ມຸມນັ້ນບໍ່ ຫຼືຊິໃຊ້ມຸມນີ້? ທາງປະຕູໃຫຍ່ນະ ມຸມ ປະຕູຢືນຫະ ມຸມຢືນ ທາງນີ້ແຫຼະ ທາງນີ້ແຫຼະ ໃສ່ ໃສ່ມຸມແຈນີ້ບໍ່? ມຸມແຈນີ້ແຫຼະ ໃສ່ ມຸມແຈຝັ່ງນີ້ບໍ່? ບໍ່ ມຸມນີ້ ໃສ່ຊ່ວງນີ້ແຫຼະ ຊ່ວງ ເນາະ ຊ່ວງຮິມໆກໍໄດ້ ແຕ່ວ່າບໍ່ໃຫ້ໃສ່ກາງຫັ້ນນະ. ຈະໃສ່ນີ້ ໃສ່ນີ້ ໃສ່ນີ້ ໃຫ້ ເຫັນບໍ່? ໃສ່ຮິມຫັ້ນແຫຼະ ໃສ່ທາງນີ້. ເອົາເນາະ ຕົວນີ້ກໍເລີນຕົງໄປເລີຍເນາະ. ແມ່ນ ເລີນຕົງປິດໄປເລີຍ ເນາະ. ເອົາ ບັດນີ້ເຮົາຊິຖາມກ່ອນ ແຕ່ວ່າກ່ອນໜ້າເຮົາຄຸຍກັບມັນທາງພໍ່ແລ້ວວ່າ ຄືວຽກຕົວນີ້ນີ້ ໃສ່ຜ້າກະຈາດທຳມະດາເນາະ ກັບມຸງສັງກະສີທຳມະດາເນາະ. ແມ່ນ ແຕ່ບັດນີ້ທາງເພິ່ນຝາກມາຖາມວ່າ ຖ້າວ່າມີມາເພີ່ມ ຖ້າວ່າໃຫ້ແອ້ມໄມ້ຝາເຊີລ່ານະພໍ່ ແອ້ມໄມ້ຝາເຊີລ່າເດ້ ແອ້ມໄມ້ຝາເຊີລ່າກໍມີແຕ່ອ້ອມມານີ້ກັບຂ້າງໃນນີ້ແຫຼະເນາະ ມີແຕ່ຊ່ຳນີ້ແຫຼະ ກັບປິດໂຕທວນນີ້ ໂຕເທິງນີ້ ໂຕເທິງນີ້ ກັບຂ້າງຫຼັງພຸ້ນເນາະ. ແມ່ນ ບັດນີ້ ເຊີລ່າ ຊິຖາມ ເອົາປ້າຍແຊະ ອັນນີ້ເຮົາຖາມຄ່າວໆກ່ອນ ແຕ່ວ່າເພິ່ນຍັງບໍ່ທັນອະນຸມັດມາເດີ ແຕ່ວ່າມາເພີ່ມຕົວນີ້ແລ້ວນີ້ ອັນພໍຊິເພີ່ມເປັນເງິນເທົ່າໃດນີ້ນະ? ອັນແຊະໃຫ້ປ້າຍດຽວນີ້ປ້າຍ ແຕ່ວ່າເຮົາຄຸຍກັນກ່ອນໜ້ານັ້ນ 10 ລ້ານເນາະ ແມ່ນໆໆ 10 ລ້ານກີບ ດຽວມາເພີ່ມຕົວນີ້ນະ ມາເພີ່ມເຂົ້າໄມ້ຜາເຊລາຊື່ໆ ຕົວນີ້ ເອົາ ຂໍນຳຈັກ 5 ລ້ານ ແລ້ວວ່າຂໍນຳຈັກ 5 ລ້ານ ໂອ້ຍ 5 ລ້ານນີ້ບໍ່ໄດ້ດອກ ບໍ່ໄດ້ ຄັນເຮືອນນັ້ນນະ ເຮືອນເຈືອງເຂົາເຮັດຍັງແລ້ວບໍ່ເລີຍ ຈະເບິ່ງໂລດແບບນັ້ນນະ ຍັງ 15 ລ້ານ ເຮົາບໍ່ໄດ້ ເອີຍ 16 ລ້ານນັ້ນແລ້ວບໍ່ເລີຍ ຍັງຫຼັງຄາກັບນູຊິງໄດ້ນັ້ນນະ ຄືພໍ່ເວົ້າ ຍັງເຮັດຍາກອັນນີ້ກວ່ານີ້ອີກ ຈັກ 5 ລ້ານ ແຕ່ໃຈລູກກໍຊິໃຫ້ສ່ຳໃດກໍໃຫ້ລູກເວົ້າ ອໍ ອັນນີ້ຊຸມເຈົ້າຖາມມາກ່ອນເນາະ ແມ່ນໆ ແຕ່ວ່າ ຖ້າວ່າເຮົາເລື່ອງງານເຂົ້າຜາຊີ້ນັ້ນ ຄືງານໄປຊີ້ນັ້ນ ເພີ່ມຈັກສອງ ໄດ້ບໍ່? 2 ລ້ານ ບໍ່ ຂ້ອຍມີສາ ຂໍ 3 ລ້ານໃຫ້ເພີ່ມ ແຕ່ຜູ້ລະລ້ານໃຊ່ໄໝ? ເອົາ ຂໍອັນນັ້ນ 3 ລ້ານ ຂໍເພີ່ມກັນ ນັ້ນນຳລູກ ຂໍເພີ່ມແຕ່ຜູ້ລະລ້ານ ແຕ່ວ່າອັນນີ້ນະ ງົບບໍ່ໄດ້ມີ ເຮົາຖາມຊື່ໆ ແມ່ນໆໆ ແຕ່ວ່າອັນຂໍນຳອີກ 3 ລ້ານ ແມ່ນໆ ເປັນ 13 ລ້ານເນາະ ເຂົ້າໄມ້ຜາເຊລາຊື່ໆເນາະ ແມ່ນໆ ເອົາ ພີ່ນ້ອງ ອັນນີ້ງົບໄມ້ຜາເຊລາຍັງບໍ່ທັນມີ ແລ້ວກະຖາມເພີ່ມເຜື່ອໄວ້ນະ ພີ່ນ້ອງເອີຍເນາະ ອັນນີ້ເພື່ອພີ່ນ້ອງກໍຖາມມາຫຼາຍວ່າຢາກໃຫ້ເຂົ້າໄມ້ຜາເຊລາ ແຕ່ວ່າຖ້າເຂົ້າໄມ້ຜາເຊລານີ້ ເຮົາກໍຕ້ອງພູດຄຸຍກັບເລື່ອງລາຄາຄ່າຈ້າງເພີ່ມອີກ ແມ່ນ ເພາະວ່າກ່ອນໜ້ານີ້ເຮົາຄຸຍກັນຄືເຂົ້າຜາກະຈາດກັບສັງກະສີທຳມະດາແຫຼະ ແມ່ນໆ ອັນນີ້ນະ ບັດນີ້ຖ້າສົມມຸດເຂົ້າຫຼັງຄາອະນຸຊິງເລີຍແລ້ວເບິດເລີຍນີ້ ເທົ່າໃດຊະບາດນີ້ ເພີ່ມຕົວເທິງນະ ຕົວເທິງກໍເຂົ້າຫຼັງຄາ ແບບເຄື່ອງລູຊິງ ບໍ່ແມ່ນສັງກະສີທຳມະດານະ ກໍຊິລາຄາອັນນີ້ບໍ່ ຕົວດຽວກັນບໍ່? ໃຫ້ລູກເພີ່ມໃຫ້ຈັກໜ້ອຍໜຶ່ງກວ່າ ຈະໄດ້ໃນແບບ ສັງກະສີແບບນັ້ນອີກບໍ່? ໄປປ່ຽນໄປໃສ່ ແມ່ນອາລູຊິງເດ້ ໄປຄືຫຼັງຄາອັນນີ້ເລີຍ ໂລພີນຽມຫັ້ນເດ້ ເປັນຮ່ອງໃຫຍ່ຫັ້ນເດ້ ແຂງໆ ຄືນ້ອງປູນາເດ້ ແບບ ພຸ້ນສູງນະ ສັງກະສີເທົ່າໃດຊິປາຕິ ສັງກະສີ ມັນກໍປູງ່າຍຄືກັນແລ້ວ ແຕ່ມັນກໍເປັນແຜ່ນດຽວເລີຍນະ ແຄ່ວ່າເຮົາ ອັນນີ້ ສັງກະສີເທົ່າໃດ ສີຢວນ ແຄ່ປ່ຽນຊື່ໆ ຖາມໄວ້ຊື່ນະ ບໍ່ໄດ້ມີດອກງົບນະ ເອົາເວົ້າເພີ່ມເລື່ອງຄ່າຊ່າງຊື່ໆນະ ຂໍໃຫ້ລູກຈະເພີ່ມໃຫ້ ເຮົາເພີ່ມ ເຮົາບໍ່ກ້າເວົ້າ ເຮົາບໍ່ແມ່ນຄົນຈ້າງນະ ແຕ່ເຮົາອະທິບາຍໃຫ້ພີ່ນ້ອງເພິ່ນຟັງຊື່ໆວ່າ ແມ່ນ ແຊະໃຫ້ໄປບໍ່ມ່ວຍ ວ່າເຫັນດີເຫັນຊອບນຳບໍ່ຫັ້ນນະ ປ່ຽນເຈາະສະປອ ເຈາະນັກເລີຍ ສະປອສັງກະສີເກາະນະ ຕະເບີນເນາະ ເຈົ້າສັງກະສີຊິວ ຄິລະສັງກະສີ ລອງໃຫຍ່ທີ່ເນາະ ວັນນີ້ຈະໃຫ້ລູກ ໃຫ້ 15 ຫັ້ນແຫຼະ ໄປລວມໝົດທັງ ລວມໝົດເລີຍ ແອມທັງເປັນສັງກະສີແລ້ວວ່າ ເອົາງ່າຍຊະ ແລ້ວຖ້າວ່າຍົກຕົວຢ່າງຄືປ່ຽນຫຼັງຄາໃໝ່ເນາະ ແມ່ນ ແລ້ວກໍແອບຜານີ້ຈົບພ້ອມ ຈົບ ທາສີທາຫຍັງແລ້ວຮຽບຮ້ອຍຄົບເບິດເລີຍນະ 15 ລ້ານເນາະ ທາສີ ມັນຕ້ອງມີສີນຳໃດ໋ ຕົວນີ້ນະ ສີທາວົງກົບປະຕູໜ້າຕ່າງຫັ້ນແຫຼະ ທາວົງກົບນະບໍ່? ແມ່ນ ທາຂອບທາຫຍັງ ວົງກົບກັບໃບມັນຫັ້ນແຫຼະ ແຕ່ສີ ຄົບນີ້ເລີຍ ສີອັນ ບໍ່ ແປ້ນຝາບໍ່ໄດ້ທາສີ ບໍ່ ບໍ່ໄດ້ທາ ທາ ແບບທາແຕ່ວົງກົບປະຕູວົງຢ້ຽມຫັ້ນເດ້ ບໍ່ ປ່ອງຢ້ຽມຫັ້ນ ເຮັດຮອດ 15 ນະ ເອົາ ແຕ່ໄດ້ແບບລວມໝົດຫັ້ນ 15 ແລ້ວຕັ້ງ ທັງມຸງສັງກະສີ ອັນນີ້ໃນລາຄານີ້ເນາະ ແມ່ນ ແຕ່ວ່າຖ້າທາງເພື່ອສົມມຸດຖ້າມີຜູ້ໃຫຍ່ເພິ່ນຊີ້ແຈງມາ ຖ້າວ່າເພິ່ນວ່າຂໍລົດລົງຈັກໜ້ອຍນີ້ ຈັ່ງວ່າກັນອີກອັນນີ້ເນາະ ໂດຍ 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 ໄດ້ ໄດ້ ເພາະວ່າເຮືອນຊົງທີ່ເຮົາເຮັດແລ້ວລ່າສຸດນີ້ຢູ່ບ້ານສະແລວນີ້ ມັນເປັນຊົງໂມເດີນ ອັນນັ້ນ 16 ລ້ານ ອັນນັ້ນນະ ນັ້ນງ່າຍນະ ງ່າຍ ບໍ່ໄດ້ງ່າຍເດ້ ເພາະວ່າເສົາປູນຕໍ່ໄດ້ນັ້ນນະ ໂຈມ ເສົາປູນ ໂອ້ ໜັກໄດ້ໂຕນັ້ນນະ ບໍ່ໄດ້ຄືແບບນີ້ໄດ໋ ມັນຂັ້ນຕອນຍາກໄດ໋ນັ້ນນະ ແມ່ນວ່າເສົາປູນ ເສົາປູນ 2 ແມັດ 50 ຜູ້ເວາະ ແລ້ວກໍຕໍ່ໄມ້ກັນອີກເວາະນະ ມັນບໍ່ໄດ້ຍົກແບບດຽວນີ້ແລ້ວເລີຍໄດ໋ ລົງເຈຍ ລົງເຈຍນາ ເຈຍນາ ເປັນເຂດໜຶ່ງເຮົາຊອຍໄດ້ເຮັດຫາກໍແລ້ວນີ້ ມັນເປັນໂມເດີນດອກນັ້ນນະ ອັນ 4 ຄູນ 6 ຫຼັງນັ້ນນະ ຍັງໃຫຍ່ກວ່າຕົວນີ້ອີກ ແມ່ນ ອັນນີ້ 4 ຄູນ 5 ເດ້ ຂໍນຳລູກ 15 ຫັ້ນແຫຼະ ເຮັດຄົບເລີຍ ເປັນຫຼັງຄາ ທັງແອມໄມ້ສະຫຼາພ້ອມ ໂດຍ ທັງສີພ້ອມ 15 ຄືຈົບແລ້ວໄປເລີຍເນາະ ແມ່ນໆ ຈົບໄປເລີຍ ເອົາ ສາມີ ແຕ່ວ່າອັນນີ້ເຮົາຖາມເພື່ອໄວ້ອັນນີ້ເດີ ເພື່ອມີຜູ້ໃຫຍ່ເພິ່ນຊ່ອຍແລ້ວນະ ໄດ້ ວ່າຢາກໃຫ້ເຂົ້າໄມ້ຜາເຊລາ ແລະກະກັບຫຼັງຄາໂຕນີ້ເນາະ. ໄດ້ ໄດ້. ແຕ່ວ່າບໍ່ມີກໍແມ່ນວ່າເອົາລາຄາເທົ່າເກົ່າ ເຮົາຊິຊື້ຜ້າກະຈາດມາກໍມີແຕ່ວົງກົບກັບໂຕນີ້ກໍໃສ່ເລີຍເນາະ ສັງກະສີທຳມະດາ ລາຄາເທົ່າເກົ່າຄືເກົ່າ ຄືເຮົາຄຸຍກັນຕອນນະ. ໂດຍ ໂດຍ ໂດຍ. ເຮົາ ເພາະວ່າເຮົາຊິຖາມແຕ່ມື້ເຊົ້ານີ້ກໍຢ້ານວ່າມັນຍັງບໍ່ອັນນີ້ເນາະ. ແມ່ນ ເຮົາຖາມເຜື່ອໄວ້ນະ ເພາະວ່າງົບໄມ້ຜາເຊລານີ້ກັບຫຼັງຄາໂຕນີ້ຍັງບໍ່ມີ. ວ່າພີ່ນ້ອງຫຼາຍຄົນເພິ່ນກໍວ່າຢາກເອົາໄມ້ຜາເຊລາໃຫ້ມັນແລ້ວຈົບເລີຍ ມັນຈັ່ງງາມວ່າຊັ້ນ. ມັນກໍເວົ້າເລື່ອງງົບນີ້ແຫຼະ ເອົາເລື່ອງເງິນໃນກະເປົານີ້ແຫຼະເນາະ ຕົງ ເຮັດນະມັນເຮັດໄດ້ຢູ່ ມັນ ແຕ່ວ່າມັນເວົ້າເລື່ອງງົບນີ້ແຫຼະ. ງົບ ແຕ່ວ່າກໍຊິບໍ່ຫຼາຍປານໃດດອກເນາະ ເຮືອນລາວໄມ້ຜາເຊລາກໍປະມານຮອດຢູ່ບໍ່ 50 60 ແຜ່ນ. ຈັ່ງວ່າ ເນາະ ເພາະວ່າຂ້າງໜ້ານີ້ປ່ອຍເດ້. ຊິສ່ຳນັ້ນແລ້ວ. ຂ້າງໜ້ານີ້ປ່ອຍ ມີແຕ່ແອ້ມ ທາງນັ້ນກໍໃສ່ປ່ອງຢ້ຽມເດ້. ຄັນວ່າມັນຊິເຕັມກໍເຕັມໄດ້ທາງນັ້ນພຸ້ນ ເຕັມທາງໜ້າພີ້ ເຮົາກໍຕິດ ເຮົາທາງເທິງພີ້ກໍຕິດເຕັມໝົດເລີຍ. ແມ່ນ. ຊຸມເຈົ້າລອງໄລ່ເບິ່ງຄ່າວໆເບິ່ງເດີ. ລອງໄລ່ເບິ່ງກັນວ່າອັນນັ້ນ ພໍຊິໄລ່ເບິ່ງບໍ່ກັນແລ້ວ ເພິ່ນແລ້ວບໍ່ ພໍຊິໄລ່ເບິ່ງ. ລອງໄລ່ເບິ່ງວ່າຊິເທົ່າໃດເນາະ. ແມ່ນ ຈັກແຜ່ນຫັ້ນນະ ວ່າຈັກແຜ່ນນະ ລາຄານີ້ເຮົາຊິຖາມເອງດອກ ແຕ່ຍັງຮູ້ວ່າປະມານຄ່າວໆນະ ແຕ່ວ່າກໍເຜື່ອໄວ້ເດ້ ຄັນວ່າມັນບໍ່ພໍລະ ມັນຊິຍາກອີກ ອັນນີ້ມັນຕ້ອງຕັດແກ່ອີກເດ້ ມັນລົດເຮົາມັນສັ້ນ ມັນໜ້ອຍເຂົາກໍບໍ່ມາສົ່ງອີກ. ເອົາ ອັນນີ້ວ່າຄຸຍກັນຊື່ໆດອກ ອັນນີ້ຍັງບໍ່ທັນໄດ້ມີງົບໄມ້ຜາເຊລາກັບຕົວເທິງນີ້ ຖ້າບໍ່ມີກໍມີແຕ່ວ່າ ເພາະວ່າມື້ນີ້ນີ້ມີແຕ່ເລີນຕົງ ແລ້ວມື້ອື່ນຊຸມເຈົ້າຊິໃສ່ຂາວສີຍົວບໍ່? ແມ່ນ ໆ ສີຍົວກໍມີແຕ່ອັນ ຂາວສີຍົວ ໃສ່ອັນໄປລົມກໍແມ່ນຈົບແລ້ວ ຊຸດເທິງນະເນາະ. ແມ່ນນະ. ເທິງລະມີແຕ່ວ່າອັນຊິປູແປ້ນບໍ່ກ່ອນ ຫຼືວ່າເອົາຕົວເທິງແລ້ວ ແລ້ວກໍໄລ່ລົງມາ. ແມ່ນ ລົມກໍເອົາແປ້ນແລ້ວນີ້ເລີຍ ບໍ່ໃສ່ ຫຼືເອົາໄມ້ອັນ ບໍ່ ເອົາໄມ້ນີ້ແຫຼະ. ເອົາໄມ້ນີ້ເລີຍ ກົບໄມ້ນີ້ໃສ່ເລີຍ ເຈົ້າແລ່ນຂອບໃຫ້ເຮົາໜ່ອຍເດີ. ໄດ້ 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 ແລ່ນຂອບຄືເຈົ້າແລ່ນເສົານີ້. ໄມ້ຕົວນີ້ນີ້ມັນແຂງຄັກ ບົກແລ້ວແຫຼະນີ້ນະ. ດຽວຊິໄດ້ວ່າຊື້ໄມ້ສະລາກໍ ໂດຍ ບໍ່ເອົາ ມັນອ່ອນໂພດອັນນັ້ນ. ມັນອ່ອນ ໃບ ເປັນລົມຕົວນີ້ໂລດ. ເປັນລົມຕົວນີ້ຄັບ. ມັນແຂງເດ້ ເປັນລົມນະ ອັນໄມ້ສະລານະ ມັນແມ່ນດີດຊື່ໆກໍຫັກໄດ້ນະ ມັນອ່ອນແຮງນັ້ນ. ມັນອ່ອນ. ຖ້າເຮົາມີໄມ້ຕົວນີ້ນະເດີ ເອົາຕົວນີ້ແລ້ວກົບໃສ່ໂລດ ເອົາຕົວນີ້ແຫຼະກົບແລ່ນຂອບໃສ່ມັນກໍງາມແລ້ວ. ມື້ອື່ນນີ້ອັນຂຶ້ນຫຼັງຄາກັບເດີນຕົງນີ້ໜ້າຈະແລ້ວຕົວນີ້ເນາະພໍ່ເນາະ. ແລ້ວ ແລ້ວ. ບັດນີ້ກັບລົງ ແລ້ວຕົວເທິງແລ້ວແມ່ນລົງມາອັນຕົວໃດຕໍ່ບັດນີ້? ປູແປ້ນກ່ອນບໍ່? ກົບແປ້ນປູ ຊິປູກ່ອນ ປູຈັ່ງໃສ່ແບບ ອັນເດີນຕົງຕົວນີ້ເດ້ຊະ ປູແປ້ນແລ້ວກ່ອນບໍ່? ແປ້ນແລ້ວແລ້ວຈັ່ງອັນເດີນຕົງເນາະ. ແມ່ນໆ ປູແປ້ນແລ້ວຈັ່ງເດີນຕົງໃສ່ ໂດຍໃສ່ແອ້ມເລີຍ. ເອົາ ດຽວເຮົາຊິ ເພາະວ່າຊິໄລ່ວົງກົບມາໃຫ້ ມາມອບກ່ອນຫັ້ນນະ ເທື່ອປູແປ້ນແລ້ວຊິໄດ້ວົງກົບໃສ່ເລີຍ ແລ້ວກໍກັບລູກຕິ່ງເນາະ. ຕິ່ງເປັນພວກໄດ້ທັງບັນໄດນີ້ແຫຼະຂຶ້ນໄປເນາະ. ອັນໄມ້ຕໍ່ 5 ຄູນ 15 ນີ້ກໍຍັງຈັກເຊັນ ເພາະເຫັນບັນໄດຄົບ ກໍພໍຢູ່ລະວ່າ. ພໍຢູ່ ພໍຢູ່. ພໍຢູ່ດອກເນາະ. ພໍ ດຽວນີ້. ອໍ ເອົາ ກໍອີກດອກຊະ. ຍັງພໍຢູ່ ຍັງມີຫຼາຍຢູ່ດອກໄມ້. ຈັບໃສ່ຫັ້ນແຫຼະເນາະ. ເອົາ ເຮັດວຽກໄປຕາມຂັ້ນຕອນ ດຽວຊິເຊັກອິນອີກເທື່ອໜຶ່ງວ່າຊິຈັ່ງໃດ. ນີ້ກໍຖືວ່າເຫັນຄວາມຄືບໜ້ານຳກັນ ໂອ້ ໄວຢູ່ເນາະ. ເລີກແລ້ວບັດນີ້ເນາະ. ແມ່ນ ຊິເລີກແລ້ວ ແຍກຍ້າຍແລ້ວບັດນີ້ ມື້ອື່ນພຸ້ນແຫຼະຈັ່ງວ່າກັນເນາະ. ຊິອາບນ້ຳອາບໃນກ່ອນ. ເອົາ ມື້ນີ້ກໍເນາະ ທາງຄອບຄົວນີ້ຈັກຢູ່ທາງໃດພີ່ນ້ອງເອີຍ. ໂອ້ຍ ໃຫ້ຈ່າຍພືດນຳ ຮອດບໍ່ມາຕ້ອນຮັບຫຍັງເລີຍ. ເອົາໄປມານີ້ຊ້ຳເຮືອນຂ້ອຍໄດ້ຫຼັງນີ້. ຊ້ຳເຮືອນລູກເທົ່າໃດ. ຕາຍແລ້ວ ຂ້ອຍຊິມາປຸກແລ້ວຊິມາຢູ່ນີ້ບໍ່ເນາະ. ຍັງເຊົ່າຫ້ອງຍັງແພງຢູ່ຊ້ຳ. ໂອ້ ເນາະ ໂອ້ ໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນ. ແຕ່ວ່າຕາມນັ້ນແຫຼະ ເຮົາເບິ່ງແຍງນຳກັນແລ້ວ ແລ້ວກໍແລ້ວເນາະ. ແມ່ນ. ເອົາ ມີຫຍັງເພີ່ມເຕີມຈັ່ງໃດກໍຄືເຮົາຄຸຍນຳກັນນີ້ເດີພໍ່ເດີ. ໄດ້ໆ. ແຕ່ວ່າຖ້າວ່າມີປ່ຽນມາເພີ່ມໄມ້ຜາເຊລາກັບຫຼັງຄາຕົວນີ້ ກໍລາຄາຈ້າງກໍທີ່ເຮົາຄຸຍກັນກີ້ນີ້ເນາະ. ແມ່ນ ໆ. ແຕ່ວ່າບໍ່ມີຕົວນີ້ກໍແມ່ນວ່າລາຄາຕາມທີ່ຄຸຍກັນຄືເກົ່າ. ລາຄາເດີມ. ໂດຍ ລາຄາເດີມ ລາຄາເທົ່າເກົ່າ. ລາຄາເກົ່າ ເນາະ. ໄປຊະເນາະ ເອົາ ຢູ່ດີມີແຮງກ່ອນເດີ. ເອົາ ໂດຍ ມື້ອື່ນພຸ້ນແຫຼະ ເຮົາຊິເຂົ້າມາເບິ່ງນຳກັນອີກ. ໄປເນາະ ອັນນັ້ນແຫຼະພີ່ນ້ອງເອີຍ ເກັບເນາະ ອຸປະກອນເຈົ້າ. ໄດ້ກິນບໍ່? ກິນຜັກຫວານນີ້ກໍ ຜັກກາດ ເຊົ້ານີ້ໄດ້ກິນ. ຈັ່ງວ່າເດີ ນີ້ເຂົ້າກັບນ້ຳນີ້ ເບິ່ງກ່ອນ ຖ້າຕອນທ່ຽງເຮົາເຂົ້າມາບໍ່ທັນກໍ ເຂົ້ານີ້ແລ້ວ ເຂົ້າເຮົາເອງ. ໂດຍ ຍັງດອກ ແບ່ງກັນເຄີຍ ບໍ່ຕິແລ້ວ ເຮັດວຽກເມື່ອຍເນາະ ເຮັດວຽກເມື່ອຍ ກິນກັບເຂົ້າມີແຕ່ຕົ້ມຜັກນະ ຫ້ວຍ ບໍ່ຢາກເຮັດງານພຸ້ນເດ້. ເຫັນວ່າດອກ ກິນກັບເຂົ້າແນວແຊບໆນີ້ໄຄຢູ່ເດ້. ນີ້ໃຫ້ນ້ອງເພິ່ນນີ້ໄປຫາກ້ານໜູມື້ແລງນີ້ເດີ. ຢ່າໄປກ້ານໜູເດ້ ພໍໃຫ້ພໍ່ຊ່າງເພິ່ນກ້ອຍກິນມື້ອື່ນນີ້. ເຮັດແນວໃດສະ ຫາແນວກິນຊ່ອຍກັນຫັ້ນແຫຼະ ບໍ່ມີແນວກິນເດີເຮີ້ຍ. ເອົາ ແນ່ເນາະ ນັ້ນແຫຼະ ຖືວ່າແບບຂ້າງໜ້າເຮົານີ້ ທາສີຂ້າງໜ້າບໍ່ລູກ? ເປັນລົມ ເນາະ ດຽວເດີ ເອົາໃໝ່ ຕ້ອງໄດ້ທາສີ. ໂດຍ ທາສີກໍຕ້ອງເປັນສີຂາວເດ້ເນາະ ຈັ່ງງາມເນາະ. ເພາະວ່າຂອບນີ້ ແມ່ນແລ້ວ ດຽວຄັນວ່ານັ້ນກະ ຈຸມເຈົ້າເຫຼົາໄວ້ກ່ອນກໍໄດ້ເດີ ແລ້ວເຮົາຊິເບິ່ງ ເຮົາຊິຊື້ສີມາໃຫ້ ໄດ້ ສີທາແລ້ວກໍໄປຕອກແລ້ວຈົບທີດຽວເລີຍນະ. ຄັນວ່າຕອກໃສ່ແລ້ວບັດຂຶ້ນໄປທາຢູ່ເທິງ ໂອ້ ຍາກເດ້. ກົບໄວ້ກ່ອນກໍໄດ້. ທາສີເດີ ທາສີກ່ອນ ບັດໄປໃສ່ກ່ອນແລ້ວໄປຂຶ້ນໄປທາສີນີ້ຍາກເດ້. ໜ້າຈະທາສີກ່ອນນັ້ນແຫຼະ ດຽວຈັ່ງຂຶ້ນໄປຕອກ. ເອົາ ພູດຄຸຍນຳກັນນີ້ແຫຼະພີ່ນ້ອງເນາະ ເພາະວ່າຖ້າມີມາເພີ່ມເຕີມເນາະ ເພາະວ່າຫຼາຍຄົນຫຼາຍພີ່ນ້ອງ FC ວ່າຢາກໃຫ້ປ່ຽນເປັນໄມ້ພາຊີລາ ແລ້ວກໍກັບຫຼັງຄາອາລູຊິງເນາະ ແຕ່ວ່ານີ້ບໍ່ ທາງພໍ່ນ້ອງເປີວໄດ້ບອກວ່າງົບຕົວນີ້ນີ້ບໍ່ມີພີ່ນ້ອງເນາະ ເພາະວ່າທາງພໍ່ເພິ່ນຊ່ອຍນີ້ ເພິ່ນກໍວ່າຊ່ອຍໄດ້ແຕ່ປະມານເທົ່ານີ້ແຫຼະພີ່ນ້ອງເນາະ. ຖ້າວ່າບໍ່ມີມາກໍແມ່ນວ່າເອົາແບບເກົ່າແບບເດີມເນາະພີ່ນ້ອງເນາະ ໃຊ້ໄມ້ຜາກະຈາດ ສັງກະສີທຳມະດາ. ຖ້າວ່າໄດ້ນີ້ກະເຮືອນຫຼັງນີ້ອາດຈະເປັນເຮືອນອີກຫຼັງໜຶ່ງທີ່ອາດຈະໃຫ້ພີ່ໃຫ້ນ້ອງຕິດຕາມ ແລ້ວກໍສາມາດອອກແບບໄປປຸກໃສ່ແບບເປັນຣີສອດ ຫຼືວ່າໄດ້ເລີຍຫຼັງນີ້ພີ່ນ້ອງເນາະ ຖືວ່າເປັນອີກຫຼັງໜຶ່ງ ມັນຈະງາມ ມັນຈະເຂົ້າກັນນະພີ່ນ້ອງເນາະ. ໄປເນາະ ພູດຄຸຍຊີ້ແຈງນຳກັນ ແລ້ວກໍມາເບິ່ງຄວາມຄືບໜ້ານຳກັນ ຊ່ວງຄ່ອຍຄ່ຳແລງໆ ມື້ອື່ນຈັ່ງວ່າຈັ່ງຄຸຍນຳກັນອີກເນາະພີ່ນ້ອງເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ມີຫຍັງເພີ່ມເຕີມມາແຈ້ງໃຫ້ທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນ. ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນ ບາຍບາຍເນາະ ສະບາຍດີ.